ແມ່ນສ້າງຫິວ ຈະແມ່ນສ້າງຫິວເອີຍ. ຮ້ານນີ້ແຫຼະຄືຊິແຊບຢູ່. ໂອ້ຍ ໄດ້ກິນ. ແມ່ຄ້າ ແມ່ຄ້າ ເອົາຜັດກະເພົາໜຶ່ງ ໄຂ່ດາວໜຶ່ງເດີ. ໄວໆເດີແມ່ຄ້າ ຫິວ. ຖ້າກ່ອນເດີ. ໂອ້ຍ ຄືຊິດີແຫຼະຮ້ານນີ້. ແມ່ຄ້າ ແມ່ຄ້າ ເອົາຜັດຜັກນີ້ເດີຈານໜຶ່ງ. ໂອ້ຍ ມາແລ້ວ ມາແລ້ວ. ໂອ້ຍ ການລໍຄອຍ. ນີ້ເດີລູກຄ້າ ກິນໃຫ້ແຊບໆເດີ. ໂອ້ຍ ຂອບໃຈເດີແມ່ຄ້າ. ກູກໍຄືວ່າມາກ່ອນນະ ກູຄືບໍ່ໄດ້ກ່ອນໝູ່. ກະຢ່າ ບໍ່ເປັນຫຍັງດອກ ເຈົ້າຈັ່ງເອົາໂຕໃໝ່ກະໄດ້ ຖ້າກ່ອນກະໄດ້. ແມ່ຄ້ານີ້ກະເນາະ. ແມ່ຄ້າ ແມ່ຄ້າ ເອົາຜັດຜັກໃຫ້ຂ້ອຍຈານໜຶ່ງເດີ. ເດ້ ມາແລ້ວ. ໂອ້ຍ ສຸດທ້າຍກໍກູໄດ້ກິນມື້ນີ້. ບ່ອນນີ້ເລີຍເດີແມ່ຄ້າ. ເດີລູກຄ້າ ກິນໃຫ້ແຊບໆເດີ. ຂອບໃຈ ຂອບໃຈແມ່ຄ້າ ປົງໄວ້ນັ້ນລະເດີ. ຈັ່ງໃດວະແມ່ຄ້າຮ້ານນີ້ວະ ສັ່ງກໍກູສັ່ງກ່ອນ ມາກໍກູມາກ່ອນ. ອີ່ນະມັນມາຕາມຫຼັງ ມັນຄືໄດ້ກິນກ່ອນກູ. ໂອ້ຍ ມັນບໍ່ເຫັນກູບໍ່ ຫຼືຈັ່ງໃດ? ກູຕາຍແລ້ວກູບໍ່ຮູ້ເມືອບໍ່ນີ້? ກູເປັນວິນຍານມານັ່ງຢູ່ນີ້ບໍ່ນີ້ ຫຼືຈັ່ງໃດ? ໂອ້ຍ ຮັບບໍ່ໄດ້ ກູຫິວ ກູຫິວ ກູຫິວ. ນາງ ວ່າແຕ່ຈະສັ່ງອີ່ຫຍັງຫັ້ນ ແມ່ລືມແລ້ວລູກ. ໂອ້ຍ ບໍ່ກິນມັນແລ້ວ ແມ່ຄ້າອີ່ສັງແນວນີ້ ມາກະມາກ່ອນ ສຸດທ້າຍກະບໍ່ໄດ້ກິນ ຖ້າຈົນໄສ້ຊິຂາດ ໄສ້ຊິຂາດ ກະເພາະກະຮ້ອງເອົາ ຮ້ອງເອົາ. ໂອ້ຍ ມາກິນຕົ້ມໄຂ່ ໄຂ່ ໄຂ່ຢູ່ເຮືອນດີກວ່າ. ຕາແມ່ນສາດ ກູສອນ ກູສອນ ກູຫິວ ກູຫິວ ກູຫິວ. ເອົາເດີພວກນ້ອງ ພະຍັນຊະນະໃນພາສາລາວມີທັງໝົດ 29 ໂຕເດີ. ໂອ້ ອາຈານລືມ 27 ໂຕເດີພວກນ້ອງ. ໂອ້ ມຶງວ່າບັກຝຣັ່ງໂຕເຈີມື້ເຊົ້ານີ້ຫຼໍ່ຢູ່ບໍ່ເວີຍ? ໂອ້ຍ ຫຼໍ່ເລີຍເວີຍ ໂອ້ຍ ສະເປັກກູເລີຍແຫຼະຫັ້ນ. ໂອ້ຍ ຜົວກູແຫຼະຫັ້ນ ກູມັກແຮງ ມັກຝຣັ່ງ. ໂອ້ຍ ແຕ່ມັນສາຫຼໍ່ອີ່ຫຼີ ຢາກມີລູກກັບມັນເດ້. ນາງສົ້ມໂອ ລຸກຂຶ້ນເບິ່ງຫັ້ນ ຕອບອາຈານເບິ່ງ ພະຍັນຊະນະລາວມີທັງໝົດຈັກໂຕ? ວ່າແລ້ວ ໂດນນະເດ້ກູ. ຕອບເບິ່ງຫັ້ນໄດ້ຢູ່ບໍ່? ຫຍັງເວີຍ? ໂອ້ຍ ແນວນີ້ມັນຕ້ອງຖືກຕີ. ຈຸ້ມມື ຈຸ້ມມື ອາຈານຊິຕີນີ້ ມາ. ອັນເນາະ ໜຶ່ງບວກໜຶ່ງຫັ້ນເປັນສອງ ສອງບວກສອງຫັ້ນເປັນສີ່ ສີ່ບວກສີ່ຫັ້ນເປັນແປດ ແປດບວກແປດຫັ້ນ ຫ້າບວກຫ້າຫັ້ນເປັນ 10 ເດີ. ແປດບວກແປດກໍ 16 ຫັ້ນແຫຼະ ກູວ່າ ຊິວ່າຫຼາຍ ຊິວ່າຫຼາຍ. ບັດນີ້ອາຈານຊິໃຫ້ພວກນ້ອງຫັ້ນລຸກຕອບ ອາຈານຊິໃຫ້ບົດເລກເພື່ອເອົາຄະແນນ. ກູວ່າແລ້ວ ກູວ່າແລ້ວ ມຶງເບິ່ງ ອາຈານຊິເບິ່ງ. ເຈົ້າຫັ້ນບໍ່ຟ້າວ ເບິ່ງ ມາຈູຈີຈະກັບອາຈານເບິ່ງ ຈູຈີຈະ. ເອ ຫັ້ນ ຫັ້ນ ນັ່ງຢູ່ແຈຫັ້ນ ນັ່ງຢູ່ແຈຫັ້ນ ນັ່ງຫຍັງ ນັ່ງອຸ້ມ ລູກເບິ່ງ ລອງແກ້ໂຈດບົດນີ້ໃຫ້ອາຈານເບິ່ງອຸ້ມ. ນີ້ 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 ໜຶ່ງບວກໜຶ່ງບວກໜຶ່ງບວກສອງບວກສີ່ບວກຫ້າບວກ 10 ບວກສອງລົບຫ້າ ເຫຼືອເທົ່າໃດ? ໂອ້ຍ ອຸດສ່າຫຼົບອາຈານ ແນວໃດຈັ່ງເອີຍ ແກ້ງກັນສັດໆ. ໂອ້ ແກ້ໃຫ້ອາຈານເບິ່ງໂຈດບົດນີ້ອຸ້ມ. ແຕ๋ວ ແຕ๋ວ ມາຫາປ້ານີ້ໄວ້ລູກໄວ້. ໂດຍ ໂດຍ ປ້າ ມາ ມານີ້ລູກ ມາ ມາ ມາ. ຈັ່ງໃດປ້າ? ໂອ້ຍ ນີ້ໆ ລູກ ມາເອົາເງິນນຳປ້ານີ້ ມາ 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 ເອີຍ ປ້າຊິກັບແລ້ວ. ໂອ້ຍ ຕາຍແລ້ວ ປ້າບໍ່ເອົາ. ໂອ້ຍ ແຕ๋ວ ນີ້ນາ ມາເອົາໄວໆນີ້ ປ້າຊິໄດ້ກັບ ຊິໄດ້ເມືອແລ້ວເດ້ບັດນີ້. ເອົາໄວ້ ມາ ມາເອົາໄວໆ. ໄດ້ແລ້ວ ປ້າບໍ່ກະຢ່າແລ້ວ ປ້າກະຢ່າ. ໂອ້ ມາເອົານີ້ ມາເອົາ ມາເອົາ ພໍໄດ້ຊື້ຂະໜົມເຂົ້າຕົ້ມໄປນີ້. ໂອ້ຍ ປ້າມັນເອີຍ ຫຼານເຈົ້າແຕ່ແມ່ນມັນຮູ້ຄວາມ ມັນເກງອົກເກງໃຈເຈົ້າ. ມາ ມາ ດຽວແມ່ ດຽວຊິໄວ້ໃຫ້ມັນດອກ. ໂອ້ຍ ກະຢ່າລະແມ່ມັນເອີຍ ມັນຫຼານມັນຄືຊິເກງໃຈເຮົາ ມີແຕ່ບັດມັນພຸ້ນແຫຼະ ບັດມັນຢາກໄດ້ພຸ້ນ ຊິໃຫ້ມັນໃໝ່. ກະຢ່າ ກະຢ່າແຫຼະ. ແຕ๋ວ ບໍ່ເປັນຫຍັງດອກລູກເອີຍ ບັດແລ້ວຈຶ່ງມາເອົານຳປ້າໃໝ່ເດີລູກເດີ. ປ້າຊິໄດ້ກັບກ່ອນບັດນີ້. ແຕ່ແມ່ນຊາດ ແຕ່ມີຄວາມຂີ້ໜຽວ. ແມ່ໄວ ມັນຊິໝົດເວລາແລ້ວນີ້ ບອກກູນີ້. ເອີ ບອກກໍຈຶ່ງບອກຕິວ່າ ຈັກໜ່ອຍກ່ອນ ມຶງກໍໄດ້ໂພດຫຼາຍ ແກ້ກ່ອນ. ເອົາເບິ່ງນີ້ເບິ່ງ ໄວໆເດີ ກ່າຍໄວໆເດີ ໄວໆແດ່. ເອົາເດີພວກນ້ອງ ມື້ນີ້ອາຈານຊິມາອ່ານຄະແນນເດີ ຜູ້ໃດໄດ້ເສັງໄດ້ ຜູ້ໃດເສັງບໍ່ໄດ້. ນາງໜູຫັ້ນໄດ້ 10 ເດີ. ໂອ້ຍ ອີໜູມັນໄດ້ ກູກໍຕ້ອງໄດ້ແນ່ນອນ. ສ່ວນນາງແຕ໋ວຫັ້ນນະ ເອົາໝາກສູນໄປກິນຊະ ມາຕົ້ມກິນເດີ. ຮຽນຫັ້ນຄືກັນ ແຕ່ບັດຜົນອອກຫັ້ນບໍ່ຄືກັນ ງຶດໆ. ໂອ້ ອີໜູ ມັນເຮັດກູແລ້ວ ແຕ່ແມ່ນສາດມຶງຂີ້ຖີ່ອີ່ຫຼີ ອີຫ່ານີ້ແໝ. ມຶງຢ່າເດີ ມຶງຈື່ໄວ້ໂລດ ເທື່ອໜ້າ ຄັນກູເກັ່ງມານີ້ ກູຊິບໍ່ບອກມຶງອີ່ຫຍັງຈັກຢ່າງເລີຍ. ໂອ້ຍ ແຕ່ແມ່ນສາດໂພດສາດໂພ ຫ່າມຶງເອີຍ ກູຈົນອີໜູຊື່ກໍບໍ່ໄດ້ ສູນກໍສູນ. ອາໂຫຼ ຈືນ ອາໂຫຼ ແຕ໋ວ ໄປກິນເບຍ ໄປ ໄປ ເອີ ດຽວເຈີກັນ ໄປແຕ່ເວັນຈຶ່ງກັບແຕ່ເວັນ ມື້ນີ້ນະ ຮ້ານເກົ່າເນາະ ເອີ ຮ້ານເກົ່າຮ້ານເດີມເດີ ກິນແຕ໋ວ ກິນເດີ ກິນເດີ ເອີ ສ່ຽວ ສອງຂວດນີ້ພໍເນາະເວີຍເນາະ ສອງແກ້ວນີ້ ເອີ ແຕ໋ວ ກູກໍວ່າພໍແຫຼະ ສອງແກ້ວນີ້ ຢາກເຊົາແລ້ວ ຈືນ ເອົາອີກສອງແກ້ວນະເວີຍເນາະ ກູບໍ່ທັນເມົາຊ້ຳວ່າອີ່ຫຼີ ສອງແກ້ວ ສອງແກ້ວ ເອີ ສ່ຽວ ເອົາອີກສອງພໍ ພໍດີ 5 ໂມງເຮົາກັບເດີ. ໂອ້ຍ ຈືນ ກູເອົາອີ່ນາສອງແກ້ວ ກູພ້ອມຊິໄດ້ໂດ ເວົ້າອີ່ຫຼີ. ວ້າວ. ເອີ ສ່ຽວ ຈັດໄປ ຈັດໄປ ເອົາອີກ ເອົາອີກ ເອີ ສ່ຽວ ສ່ຽວ ອີກສອງແກ້ວເນາະ ເຫັນຜູ້ບ່າວໂຕະນັ້ນຫຼໍ່ໆໜຶ່ງ ໂອ້ ມີແຕ່ພວກໃຫຍ່ໆເດັດໆເລີຍອະ ເອົາແຍງກ່ອນ. ໄດ້ ໄດ້ ສ່ຽວ ກູກໍຢາກແຍງ ເອີຍ ແຕ່ແມ່ນສາດມັນຫຼໍ່ ໄວ້ປະສົມພັນກັບມັນ ຄືຊິຄັກ. ໂອ້ຍ ອີຫ່າມຶງແຕ໋ວ ປານນັ້ນວ່າກິນແຕ່ເວັນ ເມືອແຕ່ເວັນ ສຸດທ້າຍກໍກັບສ່ຳເກົ່າ ຫ້າຂວດຕັບມຶງເອີຍ. ໂອ້ຍ. ໂອ້ຍ ເລກສ່ຳນີ້ງ່າຍໆ ຈິບຈ່ອຍ. ໂອ້ຍ ອາຈານເອີຍ ຄືເອົາເລກອະນຸບານມາສອນຫວາ? 1 ບວກ 1 ໂອ້ຍ 2 ບວກ 4 ງ່າຍໆໜຶ່ງ. ຄົງຊິມາສັ່ນໄປໝົດບາດນີ້. ດຽວນະ ກູໄດ້ອີ່ດອກ. ໂອ້ຍ ຈິບໆໜຶ່ງເອີຍ. ແຕ໋ວ ມຶງແລ້ວລະບໍ່ຫວາ? ໄວໆນະຕິ ບໍ່ວ່າມຶງແກ້ບໍ່ໄດ້ສ່ຳນີ້. ໄວໆນະຕິແຕ໋ວ ຊິໝົດເວລາແລ້ວເດ້ນີ້. ໂອ້ຍ ມຶງກໍຖ້າກ່ອນຕິວ່າຈືນ ໃຈເຢັນໆຕິ ຟ້າວສົ່ງ. ເອົາ ມຶງເອົາເຈ້ຍກູໄປເດີ ກູອັນນີ້ເອງ. ຈັ່ງບໍ່ໄດ້ໃຈອີ່ຫຼີ. ເອີ ແລ້ວແຫຼະ ໄປໆ ກຽມໄປສົ່ງໄວໆ. ເອີ ໄປໆ ໄປສົ່ງ ໄປສົ່ງ. ໂອ້ຍ ແຕ໋ວເອີຍ ສ່ຳນີ້ຊື່ໆ ຊິໄປງຶດຊິໄປງໍ ເລກແຮ່ງຮຽນແຮ່ງໂງ່. ອາເດີ ມື້ນີ້ອາຈານຊິມາອ່ານຄະແນນໃຫ້ນ້ອງໆຟັງເດີ. ນາງແຕ໋ວນີ້ເກັ່ງຫຼາຍ ເອົາໝາກ 10 ເມືອເດີລູກເດີ ເມືອໃຫ້ພໍ່ແມ່ເບິ່ງ ເກັ່ງໆ. ບັດນີ້ນາງຈືນ ນາງຈືນ ເອົາໝາກສູນໄປ ນາງຈືນເຈົ້ານີ້ ເອົາມາສູ່ພໍ່ສູ່ແມ່ເບິ່ງເດີ ຈືນເດີ ໝາກສູນ. ຢ່າຄິດວ່າອາຈານບໍ່ຮູ້ ເຈົ້າຫັ້ນ ໃຫ້ໝູ່ເຈົ້າເບິ່ງ. ສ່ຳບໍ່ນຳຫັ້ນ ເຈົ້າກ່າຍໃຫ້ໝູ່ເຈົ້າພ້ອມອີກ. ຄັນຊັ້ນກໍເອົາຄະແນນເຈົ້າໃຫ້ໝູ່ເຈົ້າຊະເນາະ ແຕ໋ວເນາະ. ເອີ ບໍ່ໄດ້ ບໍ່ໄດ້ເດ້. ວ່າຊິເມົາໃຫ້ຕາຍເພື່ອລືມເຈົ້າ ແຕ່ສຸດທ້າຍຂ້ອຍພັດລືມເກີ ລືມເກີ. ເອົາວ່າໄປ ສູ່ວ່າໄປ. ປາສີ ປາສີ ຊື້ນ້ຳເປັບຊີແດ່. ເອີ ບໍ່ແມ່ນເດ້ປາສີ ນ້ຳເປັບຊີສີຂຽວ. ແມ່ມຶງຫັ້ນເອີ້ນນ້ຳຂຽວ ບໍ່ແມ່ນນ້ຳເປັບຊີ. ອ້າວ ແນວນັ້ນບໍ? ໝູ່ຈ້ອຍເອີ້ນວ່ານ້ຳເປັບຊີສີດຳ ນັ້ນນ້ຳເປັບຊີສີຂຽວ ນັ້ນນ້ຳເປັບຊີສີແດງໃດ໋ ປາສີ. ໂອ້ຍ ຍ ລູກບັກຂວາງມຶງ. ເອີ ດຽວກູກິນເອງ ໂຕກູໄຂນີ້.